ສະບາຍດີພີ່ນ້ອງ ເຮັດແຈ່ວໝາກນັດ ເບິ່ງ ຂ້ອຍເຮັດແຈ່ວໝາກນັດໄວ້ກິນພັນຫັ້ນແຫຼະ. ເບິ່ງພິງຂອງແມ່ລີເຮັດນີ້ເດ້ ໝາກນັດໜ່ວຍໜຶ່ງ ຕົ້ມນີ້ປະມານຊົ່ວໂມງໜຶ່ງແລ້ວເດີ. ເຮົາຂ້ຽວເຂົ້າ ເວລາຄົນນີ້ລະວັງ ຢ້ານມັນຟົ້ງ ຢ້ານມັນເຕັ້ນໃສ່ຕາເຮົາ ເພາະມັນຂ້ຽວເຂົ້າແລ້ວນີ້. ເອົາອັນຫົວສີໄຄ ຫົວກະທຽມພຸ້ນ ແມ່ນບໍ່ ມັນຟົ້ງ ມັນຟົ້ງໄດ໋ ເພາະວ່າເຮົາອັນ ມັນບົກແລ້ວເດ້ ລະວັງມັນຟົ້ງໃສ່ໜ້າ ຊິເສຍໂສມເຮົາພຸ້ນ ເຫັນບໍ່ ຖືກຫ້ອຍແຂນສອກຂ້ອຍ ເຫັນບໍ່? ເຮົາຕ້ອງເອົາສີລັດໆໄວ້ ສີຝາໝໍ້ ເພາະເພິ່ນບົກເພິ່ນຂ້ອນເຂົ້າເດ້ ໃຫ້ມັນຂ້ຽວເຂົ້າ. ອັນນີ້ອີງຕາມໝາກນັດເຮົາ ຄັນໝາກນັດເຮົາຫວານກໍໃສ່ນ້ຳຕານໜ້ອຍໜຶ່ງ. ອັນນີ້ໝາກນັດຂ້ອຍນີ້ກໍຊິຫວານແດ່ ຂ້ອຍຊິໃສ່ເບິ່ງ 1 tablespoon ກ່ອນ ແລ້ວນ້ຳຕານຫັ້ນນະ ແລ້ວແປ້ງນົວໃຫ້ອີງຕາມຜູ້ໃດມັກ ຈະໃສ່ຫຼາຍໃສ່ໜ້ອຍ. ອັນນີ້ເຮົາຕົ້ມຂ້ຽວລົງໄປຈັ່ງຊີ້ແຫຼະເນາະ. ບາດນີ້ລະ ປາແດກເຮົານະ ເຮົາຕົ້ມໄວ້ແລ້ວເນາະ ຄັນຜູ້ໃດບໍ່ຢາກຕົ້ມກໍເອົາລົງຕົ້ມຢູ່ນີ້ ແຕ່ວ່າຂ້ອຍຕົ້ມໄວ້ແລ້ວປາແດກນະ. ອີງຕາມປາແດກເຮົາເຄັມບໍ່ ຄັນບໍ່ເຄັມມັນມອນລົງໄຟກໍໄດ້ ມັນພໍຊິຖອກປາແດກລົງ. ແລ້ວມັນເຄັມບໍ່ປາແດກເຮົາໃສ່ ເພາະວ່າໝາກນັດນີ້ມັນສຸກແລ້ວ ກັບຫົວຜັກບົວກະທຽມນີ້ເນາະ. ໝາກພິກນີ້ກໍຕາມໃຈຊອບ ຫົວສີໄຄຄືກັນ ເອົາແຕ່ຜູ້ຢາກໃສ່ ໃສ່ຫຼາຍໃສ່ໜ້ອຍ. ໝາກນັດໜ່ວຍໜຶ່ງນີ້ຂ້ອຍໃສ່ປາແດກ ຢ່າຟ້າວໃສ່ຫຼາຍ ປາແດກກໍເຮົາຢ້ານມັນເຄັມ. ປາແດກຂ້ອຍຕົ້ມເອງ ຂ້ອຍຕົ້ມລະ ຄົນເບິ່ງ ບາດນີ້ຄົນລະເຮົາກໍຊີມເບິ່ງ ຢ້ານມັນເຄັມປາແດກຫັ້ນນະ. ອັນນີ້ເຮົາກໍຊີມເບິ່ງວ່າມັນເປັນແນວໃດ ລົດຊາດເຮົາຢາກໄດ້ຫັ້ນນະ. ຄັນວ່ານັ້ນເຮົາກໍເອົານ້ຳຕານລົງໄປ ນ້ຳຕານນ້ຳຕີນລົງໄປອີກ. ຫຼືວ່າເຮົາຢາກຂ້ຽວຄັກກວ່ານີ້ ຂ້ອຍຄືຊິພໍແລ້ວ ຂ້ອຍບໍ່ຂ້ຽວຫຼາຍດອກ ເພາະວ່າເວລາເຮົາກິນນີ້ກະ ເຮົາຊິໄປຕັກໃສ່ ເຮັດແລ້ວກໍໄວ້ມັນເຢັນ ແລ້ວເຮົາກໍໃສ່ກະປ໋ອງ ແລ້ວກໍລົງໃສ່ຊ່ອງແຂງໂລດ ບໍ່ຕ້ອງໄວ້ໃນຕູ້ເຢັນ. ຄັນວ່າເຮົາຊິກິນມື້ອື່ນນີ້ຈັ່ງເອົາໄວ້ ຄັນວ່າກະວ່າເຮົາບໍ່ຮູ້ຈັກວ່າມື້ໃດເຮົາຊິຢາກ ເອົາລົງໄປໄວ້ຊ່ອງແຂງ ປອດໄພດີກວ່າ ຕ້ອງໄວ້ໃນຕູ້ເຢັນດົນ ເພາະວ່າເອົາໄວ້ຟຣີເຊີມັນກໍບໍ່ແຂງ ເຮົາຂຶ້ນມາໜ້ອຍໜຶ່ງມັນກໍອ່ອນ ອ່ອນແລ້ວກໍຖອກໃສ່ຖ້ວຍ ສ່ຳເຮົາຊິກິນ ເຮົາກໍລົງໄວ້ອີກ ມັນປອດໄພ. ນີ້ຊິແກະບາດນີ້ ເປັນໄດ ພໍດີບໍ່? ມັນຊິຫອມໝາກນັດ ເລື່ອງເຜັດນີ້ບໍ່ຕ້ອງຫຍອກ ເພາະຂ້ອຍປັ່ນໝາກເຜັດດິບໃສ່. ໃສ່ອີກປາແດກ ປາແດກເຮົາກໍຕົ້ມ ເຮົາກໍຕອງລຽບຮ້ອຍລະ. ແປ້ງນົວແປ້ງນາ ຄືຂ້ອຍວ່າ ຢາກໃສ່ແນວໃດກໍໃສ່ຕາມໃຈ ເພາະວ່າເວລາເຮົາຊິພັນນີ້ ເຮົາກໍໃສ່ໝາກເຂືອ ມີຫຍັງມາ ໃນໝາກຖົ່ວດອກຖົ່ວດິນເນາະ ເວລາເຮົາຊິພັນຫຍັງ ພັນເຂົ້າປຸ້ນເຂົ້າປາດກໍໄດ້. ຄືຂ້ອຍວ່າລະ ຂ້ອຍມັກຫຍັງ ມັກຫຍັງໃຫ້ມັນແຂນເນາະ ຂ້ອຍຊິໃສ່ໝົດນີ້ປາແດກ ຂອງນີ້ກໍເອົາໄປຖິ້ມ. ນ້ຳຕານນ້ຳຕີນຂ້ອຍຄືຊິວ່າພໍ ແປ້ງນົວຂ້ອຍກໍພໍ. ຂ້ອຍຊິຄົນຢູ່ນີ້ ໃຫ້ເພິ່ນເຂົ້າໄປເນື້ອເຂົ້າໜັງ ແລ້ວຂ້ອຍຊິມອດໄວ້ໃຫ້ເພິ່ນເຢັນ ແລ້ວຂ້ອຍກໍຕັກໃສ່ກະປ໋ອງໄວ້ໃຫ້ເພິ່ນເຢັນ ຂ້ອຍກໍລົງໄປໃສ່ຊ່ອງແຂງ. ແປວ່າໝາກນັດຂ້ອຍມັນຫວານ ຂ້ອຍໃສ່ນ້ຳຕານ 1 tablespoon ແປ້ງນົວຂ້ອຍໃສ່ 1 teaspoon ບ່ວງຊ້ອນຊາ. ຄືວ່າພວກເຈົ້າຢາກໃສ່ບ່ວງ tablespoon ກໍໃສ່ ແປ້ງນົວກໍອີງຕາມເຮົາຜູ້ມັກ. ຂ້ອຍນະມັນນົວອັນໝາກນັດແລ້ວ. ເປັນຕາແຊບເວີຍ ກາສີຂອງກູ. ແຈ່ວປາແດກໝາກນັດ ນີ້ລະພິງຂອງແມ່ລີເຮັດລະນີ້ ໂຕກິນ ກິນໂຕນັ້ນໝົດແລ້ວ. ແຊບເດີພິງເດີ ໝາກນັດເອົາມາປັ່ນ ປັ່ນແລ້ວມາຂົ້ວໄຟອ່ອນໆເຂົ້າໄປ. ຄືຂ້ອຍວ່າລະ ຄັນຂ້ອຍຢາກໃຫ້ມັນແຂນນະ ຕາກໍເອົາແປ້ງໃສ່ ຂ້ອຍບໍ່ໃສ່ ຂ້ອຍມັນທຳມະຊາດ. ເຮົາຂົ້ວຈັ່ງຊີ້ຄືກັນກັບມັນບໍ່ແຂນ ມັນເຮົາໄປຕັກໄວ້ກໍແຂນນັ້ນ. ເດ ໝາກນັດກໍສຸກລະບັດນີ້ ຫົວສີໄຄ ໝາກພິກ ພໍດີແຊບຂ້ອຍວ່າ. ຄັນຜູ້ຢາກຫວານຫັ້ນນະ ກໍຕ້ອງໄດ້ໃສ່ນ້ຳຕານຕື່ມເດີ ຈັກ 1 tablespoon ຄື 1 teaspoon ບາງທີໃສ່. ພໍດີລະຂ້ອຍ ພໍດີແຊບ. ເອົາ ຢູ່ດີມີແຮງທຸກຜູ້ທຸກຄົນ ບາຍບາຍ. ແຈ່ວໝາກນັດ ກິນກັບພັນປີ້ງປາ ພັນພຽງ ພັນໝ້ຽງດິບໝ້ຽງດັບກໍພັນໂລດ ເຮົາຢາກພັນເດີພີ່ນ້ອງ. ເອົາ ບາຍບາຍ.